ວາມເຂົ້າໃຈກ່ຽວກັບກົດໝາຍວ່າດ້ວຍສັນຊາດ. ຄຳຖາມຂໍ້ທີ 1 ຄວາມເປັນມາຂອງກົດໝາຍສັນຊາດລາວມີຄືແນວໃດ? ກົດໝາຍວ່າດ້ວຍສັນຊາດລາວແມ່ນກົດໝາຍໜຶ່ງໃນລະບົບກົດໝາຍແຫ່ງ ສປປ ລາວ ທີ່ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ ແລະ ຕິດຕາມກວດກາກ່ຽວກັບວຽກງານສັນຊາດ ເຊັ່ນ ການໃຫ້ສັນຊາດ, ການຖອນສັນຊາດລາວຄືນ, ການປະສັນຊາດ ແລະ ການໃຫ້ສັນຊາດລາວຄືນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິພາບ, ແນໃສ່ຍົກສູງກຽດສັກສີ ແລະ ຄວາມຮັບຜິດຊອບຂອງພົນລະເມືອງລາວຕໍ່ປະເທດຊາດ, ເສີມຂະຫຍາຍມູນເຊື້ອສາມັກຄີ, ນ້ຳໃຈຮັກຊາດຂອງພົນລະເມືອງ, ເພີ່ມທະວີສາຍພົວພັນສະໜິດແໜ້ນລະຫວ່າງລັດ ສປປ ລາວ ກັບພົນລະເມືອງລາວ. ຄຳຖາມຂໍ້ທີ 2 ມີຢູ່ວ່າ ຈົ່ງໃຫ້ຄຳນິຍາມກ່ຽວກັບສັນຊາດລາວມີຄືແນວໃດ? ປະເທດແມ່ນໃຜ? ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດ ແລະ ພົນລະເມືອງນິຕິມະຈັກແມ່ນບຸກຄົນແນວໃດ? ຄຳຕອບ, ສັນຊາດລາວແມ່ນສາຍພົວພັນສະໜິດແໜ້ນທາງດ້ານການເມືອງ ແລະ ກົດໝາຍລະຫວ່າງບຸກຄົນກັບລັດ ສປປ ລາວ, ເຊິ່ງສະແດງເຖິງສິດ ແລະ ພັນທະຂອງພົນລະເມືອງລາວທີ່ມີຕໍ່ລັດ ສປປ ລາວ, ສິດ ແລະ ຄວາມຮັບຜິດຊອບຂອງລັດ ສປປ ລາວ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ຜູ້ທີ່ໄດ້ສັນຊາດລາວຖືວ່າພົນລະເມືອງລາວ. ພົນລະເມືອງຕ່າງປະເທດ ໝາຍເຖິງຄົນຕ່າງປະເທດ ແລະ ຄົນຕ່າງດ້າວ. ຄົນຕ່າງປະເທດໝາຍເຖິງບຸກຄົນທີ່ມີສັນຊາດອື່ນ ເຊິ່ງເຂົ້າມາອາໄສຢູ່ ສປປ ລາວ ຊົ່ວຄາວ ຫຼື ຍາວນານ ເພື່ອປະຕິບັດໜ້າທີ່ໃດໜຶ່ງ, ເມື່ອເຖິງກຳນົດເວລາກໍກັບຄືນ. ບຸກຄົນເຫຼົ່ານີ້ຢູ່ພາຍໃຕ້ການຄຸ້ມຄອງຂອງກະຊວງການຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງ. ຄົນຕ່າງດ້າວ ໝາຍເຖິງບຸກຄົນທີ່ມີສັນຊາດອື່ນ ແຕ່ເຂົ້າມາຕັ້ງຖິ່ນຖານອາໄສຢູ່ ສປປ ລາວ ຍາວນານ, ຖືບັດຕ່າງດ້າວ ແລະ ລັດຖະບານຂອງຄົນຕ່າງດ້າວນັ້ນກໍຍັງຮັບຮູ້ຢ່າງເປັນທາງການຢູ່. ຄົນບໍ່ມີສັນຊາດ ໝາຍເຖິງບຸກຄົນທີ່ອາໄສຢູ່ດິນແດນຂອງ ສປປ ລາວ ເຊິ່ງບໍ່ແມ່ນພົນລະເມືອງລາວ ແລະ ບໍ່ສາມາດຢັ້ງຢືນວ່າຕົນມີສັນຊາດໃດ. ພົນລະເມືອງນິຕິມະຈັກ ໝາຍເຖິງບຸກຄົນຕ່າງປະເທດ ເຊິ່ງລັດຖະບານໄດ້ຕົກລົງໃຊ້ນາມະຍົດດັ່ງກ່າວ. ຄຳຖາມຂໍ້ທີ 3 ລັກສະນະສະເພາະຂອງສັນຊາດລາວມີຈັກລັກສະນະ ຄືລັກສະນະໃດແດ່? ຄຳຕອບ, ລັກສະນະສະເພາະຂອງສັນຊາດລາວມີຢູ່ຫ້າລັກສະນະຄື 1. ການໃຫ້ສັນຊາດດຽວ 2. ການຮັກສາສັນຊາດລາວ 3. ການປົກປ້ອງພົນລະເມືອງລາວຢູ່ຕ່າງປະເທດ 4. ການບໍ່ມອບໂອນພົນລະເມືອງລາວ 5. ພົນລະເມືອງລາວມີສິດຂໍເອົາສັນຊາດອື່ນ. ບົດທີ 2 ການໄດ້ສັນຊາດລາວ. ຄຳຖາມຂໍ້ທີ 1 ພື້ນຖານໃນການໄດ້ສັນຊາດລາວມີຈັກພື້ນຖານ? ຈົ່ງອະທິບາຍໂດຍຫຍໍ້. ພື້ນຖານການໄດ້ສັນຊາດລາວມີຢູ່ສີ່ພື້ນຖານຄື 1. ການເກີດ. ເດັກທີ່ເກີດມາເຊິ່ງຢູ່ໃນເວລາການເກີດນັ້ນ ພໍ່ ແລະ ແມ່ເປັນພົນລະເມືອງລາວ ກໍຖືວ່າເປັນສັນຊາດລາວ ໂດຍບໍ່ຂຶ້ນກັບວ່າເດັກນັ້ນຈະເກີດພາຍໃນ ຫຼື ນອກດິນແດນຂອງ ສປປ ລາວ. ກໍລະນີເດັກຜູ້ນັ້ນຢູ່ນອກດິນແດນຂອງ ສປປ ລາວ, ພໍ່ ແລະ ແມ່ມີທີ່ຢູ່ຖາວອນຢູ່ນອກດິນແດນຂອງ ສປປ ລາວ, ສັນຊາດເດັກໃຫ້ຖືເອົາຕາມການເຫັນດີຂອງພໍ່ ແລະ ແມ່. ກໍລະນີພໍ່ ຫຼື ແມ່ເປັນພົນລະເມືອງລາວ ແລະ ຜູ້ໜຶ່ງເປັນຄົນບໍ່ມີສັນຊາດ, ເດັກທີ່ເກີດມານັ້ນຖືວ່າເປັນສັນຊາດລາວ ໂດຍບໍ່ຂຶ້ນກັບບ່ອນເກີດ. ເດັກທີ່ໄດ້ເກີດໃນດິນແດນຂອງ ສປປ ລາວ ເຊິ່ງພໍ່ ແລະ ແມ່ເປັນຄົນບໍ່ມີສັນຊາດ ແຕ່ມີທີ່ຢູ່ຖາວອນໃນ ສປປ ລາວ ແລະ ໄດ້ເຊື່ອມເຂົ້າກັບສັງຄົມ ແລະ ວັດທະນະທຳລາວ ກໍໄດ້ສັນຊາດລາວຕາມການຮ້ອງຂໍຂອງພໍ່ ຫຼື ແມ່. ຂໍ້ທີ 2 ນ້ອຍ ການຮັບເຂົ້າສັນຊາດລາວແມ່ນການພິຈາລະນາເອົາຜູ້ທີ່ມີເຊື້ອຊາດລາວ, ຄົນຕ່າງປະເທດ, ຄົນບໍ່ມີສັນຊາດ, ຊຶ່ງເຂົາເຈົ້າໄດ້ສັນຊາດລາວຕາມການຮ້ອງຂໍ ແລະ ຕິບັດຕາມເງື່ອນໄຂທີ່ໄດ້ກຳນົດໄວ້ໃນມາດຕາ 18 ຂອງກົດໝາຍວ່າດ້ວຍສັນຊາດລາວ. ສ່ວນເງື່ອນໄຂຂອງເຊື້ອຊາດລາວ ໄດ້ສັນຊາດລາວອື່ນແລ້ວ ຕາມກຳນົດເວລາທີ່ຕ້ອງອາໄສຢູ່ ສປປ ລາວ ຕໍ່ເນື່ອງແມ່ນ 5 ປີຂຶ້ນໄປ ແລະ ຜູ້ທີ່ມີເຊື້ອຊາດລາວ ແຕ່ບໍ່ທັນໄດ້ສັນຊາດອື່ນເທື່ອ ກຳນົດທີ່ຈະຕ້ອງອາໄສຢູ່ ສປປ ລາວ ຢ່າງຕໍ່ເນື່ອງພຽງແຕ່ 3 ປີຂຶ້ນໄປ. ຂໍ້ທີ 3 ນ້ອຍ ການໄດ້ສັນຊາດອື່ນ ຂໍອະໄພ ຂໍ້ທີ 3 ນ້ອຍ ການໄດ້ສັນຊາດລາວຄືນ ໝາຍເຖິງການຕົກລົງເຫັນດີໄດ້ສັນຊາດລາວຄືນໃຫ້ແກ່ຜູ້ທີ່ມີເຊື້ອຊາດລາວ, ສັນຊາດຕ່າງປະເທດ ທີ່ມີເງື່ອນໄຂຄົບຖ້ວນຕາມກຳນົດໄວ້ໃນກົດໝາຍມາດຕາ 18 ຂອງກົດໝາຍວ່າດ້ວຍສັນຊາດລາວ. ຜູ້ຮ້ອງຂໍເອົາສັນຊາດລາວຄືນ ຕ້ອງນຳເອົາຫຼັກຖານຢັ້ງຢືນວ່າ ຕົນເຄີຍມີສັນຊາດລາວມາກ່ອນ. ສຳລັບບຸກຄົນເຄີຍຖອນສັນຊາດລາວມາແລ້ວ ຕາມມາດຕາ 24 ວ່າດ້ວຍກົດໝາຍສັນຊາດລາວ ຈະບໍ່ໄດ້ຮັບເຂົ້າສັນຊາດລາວຄືນອີກ. ຂໍ້ທີ 4 ນ້ອຍ ພື້ນຖານອື່ນໆ ເດັກພົບເຫັນໃນດິນແດນຂອງ ສປປ ລາວ ແລະ ບໍ່ຮູ້ວ່າຜູ້ໃດເປັນພໍ່ ແລະ ແມ່ນັ້ນ ກໍຖືວ່າເດັກນັ້ນເປັນສັນຊາດລາວ. ຖ້າເດັກທີ່ພົບເຫັນນັ້ນຍັງບໍ່ທັນເຖິງອາຍຸກະສຽນ 18 ປີ, ຫາກມີຫຼັກຖານວ່າພໍ່ ແລະ ແມ່ເປັນພົນລະເມືອງຕ່າງປະເທດ, ຖ້າເດັກພົບເຫັນນັ້ນຍັງບໍ່ທັນເຖິງອາຍຸ 18 ປີ, ຫາກມີຫຼັກຖານວ່າພໍ່ ແລະ ແມ່ເປັນພົນລະເມືອງຕ່າງປະເທດ, ກໍຖືວ່າເດັກນັ້ນເປັນສັນຊາດຕ່າງປະເທດ. ຄຳຖາມຂໍ້ທີ 2 ເງື່ອນໄຂການໄດ້ຮັບສັນຊາດລາວຂອງພົນລະເມືອງຕ່າງປະເທດມີຈັກເງື່ອນໄຂ? ຄືເງື່ອນໄຂໃດແດ່? ຄຳຕອບມີຢູ່ 11 ເງື່ອນໄຂດັ່ງນີ້. ໜຶ່ງ ມີອາຍຸ 18 ປີຂຶ້ນໄປໃນເວລາເຮັດຄຳຮ້ອງຂໍສັນຊາດລາວ. ສອງ ເຄົາລົບລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ. ສາມ ຮູ້ເວົ້າ, ອ່ານ ແລະ ຂຽນພາສາລາວໄດ້ໃນລະດັບດີທີ່ແນ່ນອນ. ສີ່ ໄດ້ເຊື່ອມເຂົ້າກັບສັງຄົມ ແລະ ວັດທະນະທຳລາວ, ຕ້ອງຮູ້ ແລະ ເຄົາລົບຮີດຄອງປະເພນີອັນດີງາມຂອງລາວ. ຫ້າ ມີສຸຂະພາບດີ, ບໍ່ເປັນພະຍາດຕິດຕໍ່ຮ້າຍແຮງ, ບໍ່ຕິດສິ່ງເສບຕິດ. ຫົກ ບໍ່ໄດ້ຖືກສານຕັດສິນລົງໂທດຕັດອິດສະຫຼະພາບ ຫຼື ສານລົງໂທດຕັດອິດສະຫຼະພາບຍ້ອນການກະທຳຜິດໂດຍບໍ່ເຈດຕະນາ. ເຈັດ ການໄດ້ສັນຊາດເດີມຂອງຕົນ, ຍົກເວັ້ນຄົນບໍ່ມີສັນຊາດ. ແປດ ການໄດ້ປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ. ເກົ້າ ບໍ່ສ້າງຄວາມເສຍຫາຍໃຫ້ປະໂຫຍດຂອງປະເທດຊາດ. 10 ມີວິຊາສະເພາະ, ວິຊາຊີບໃດໜຶ່ງທີ່ແນ່ນອນ, ມີຖານະດ້ານເສດຖະກິດທີ່ໝັ້ນຄົງ. 11 ຕ້ອງອາໄສຢູ່ ສປປ ລາວ ຢ່າງຕໍ່ເນື່ອງ 10 ປີຂຶ້ນໄປ ກ່ອນເວລາຍື່ນຄຳຮ້ອງເອົາສັນຊາດລາວ. ຄຳຖາມຂໍ້ທີ 3 ຂັ້ນຕອນການຂໍເອົາສັນຊາດລາວຂອງພົນລະເມືອງຕ່າງປະເທດ, ຄົນບໍ່ມີສັນຊາດ ແລະ ຄົນທີ່ມີເຊື້ອຊາດລາວ ມີຈັກຂັ້ນຕອນ? ຂັ້ນຕອນໃດແດ່? ຄຳຕອບມີຢູ່ 21 ຂັ້ນຕອນດັ່ງນີ້. ໜຶ່ງ ຄຳຮ້ອງຂໍສັນຊາດລາວ. ສອງ ສຳເນົາບັດປະຈຳຕົວ ຫຼື ໜັງສືຜ່ານແດນ. ສາມ ໃບຢັ້ງຢືນທີ່ຢູ່ປັດຈຸບັນ. ສີ່ ສຳເນົາສຳມະໂນຄົວ. ຫ້າ ຊີວະປະຫວັດຈະແຈ້ງ ແລະ ຖືກຕ້ອງ. ຫົກ ຢັ້ງຢືນການເກີດຂອງຜູ້ຮ້ອງຂໍ ແລະ ລູກບໍ່ທັນພົ້ນກະສຽນອາຍຸ 18 ປີ. ເຈັດ ໃບຢັ້ງຢືນຄຳເຫັນດີຂອງລູກທີ່ມີອາຍຸ 18 ປີຂຶ້ນໄປ. ແປດ ໃບຢັ້ງຢືນການແຕ່ງດອງ. ເກົ້າ ໃບປະກາສະນີຍະບັດ ຫຼື ໃບຢັ້ງຢືນການສຶກສາ ຫຼື ໃບກວດສອບທາງດ້ານພາສາລາວ. 10 ໃບແຈ້ງໂທດ. 11 ໃບຢັ້ງຢືນເຊື່ອມເຂົ້າກັບສັງຄົມ ແລະ ວັດທະນະທຳລາວ. 12 ໃບຢັ້ງຢືນສຸຂະພາບ. 13 ໃບຢັ້ງຢືນການປະສັນຊາດເດີມຂອງຜູ້ຮ້ອງຂໍ, ຍົກເວັ້ນຄົນບໍ່ມີສັນຊາດ. 14 ໃບຢັ້ງຢືນການດຳລົງຊີວິດຢູ່ ສປປ ລາວ. 15 ໃບຢັ້ງຢືນການມີວຽກເຮັດງານທຳ. 16 ໃບຢັ້ງຢືນຖານະທາງດ້ານເສດຖະກິດ. 17 ໃບຢັ້ງຢືນການປະຕິບັດພັນທະຕ່າງໆທາງດ້ານກົດໝາຍ. 18 ໃບຢັ້ງຢືນປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. 19 ໃບຢັ້ງຢືນການຮັບປະກັນ. 20 ໃບຢັ້ງຢືນການເສຍຄ່າທຳນຽມ ແລະ ຄ່າບໍລິການກ່ຽວກັບສັນຊາດລາວ. 21 ຮູບຖ່າຍ 3x4 ຈຳນວນສາມໃບ, ຖ່າຍບໍ່ເກີນກຳນົດ 3 ເດືອນ. ຄຳຖາມຂໍ້ທີສີ່ ຜູ້ມີຈຸດປະສົງຂໍສັນຊາດລາວ, ຂໍປະສັນຊາດ ແລະ ຂໍສັນຊາດລາວ ຍື່ນໄປຫາຂັ້ນຕອນໃດແດ່? ມີກຳນົດເວລາຈັກວັນ? ຄຳຕອບ ມີຢູ່ສີ່ຂັ້ນຕອນດັ່ງນີ້. ໜຶ່ງ, ຂັ້ນບ້ານ ແມ່ນອົງການປົກຄອງຂັ້ນບ້ານເປັນຜູ້ຄົ້ນຄວ້າພິຈາລະນາ 10 ວັນ ນັບແຕ່ມື້ໄດ້ຮັບຄຳຮ້ອງເປັນຕົ້ນໄປ. ສອງ, ຂັ້ນເມືອງ ມີກຳນົດເວລາ 20 ວັນ. ສາມ, ຂັ້ນແຂວງ ເປັນອົງການປົກຄອງແຂວງນະຄອນຫຼວງ ເປັນຜູ້ຄຸ້ມຄອງລວມສູນ ມີກຳນົດເວລາ 20 ວັນ. ສີ່, ກະຊວງຍຸຕິທຳເປັນເຈົ້າການໃນການປະສານສົມທົບກັບກະຊວງການຕ່າງປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງພາຍໃນ ທີ່ມີກຳນົດໄວ້ໃນກົດໝາຍມາດຕາ 18, ມາດຕາ 19 ແລະ ມາດຕາ 23 ຂອງກົດໝາຍວ່າດ້ວຍສັນຊາດລາວ ກຳນົດເວລາ 30 ວັນ. ຄຳຖາມ, ສຳລັບຄົນລາວທີ່ອາໄສຢູ່ຕ່າງປະເທດມີຈຸດປະສົງຂໍປະສັນຊາດ ຕ້ອງຍື່ນຄຳຮ້ອງຢູ່ໃສ? ຄຳຕອບ, ສຳລັບຄົນລາວທີ່ອາໄສຢູ່ຕ່າງປະເທດມີຈຸດປະສົງຂໍສັນຊາດລາວ ສາມາດພົວພັນເອົາຄຳຮ້ອງແລ້ວຍື່ນຕໍ່ສະຖານເອກອັກຄະລັດຖະທູດ ຫຼື ສະຖານກົງສຸນໃຫຍ່ຂອງ ສປປ ລາວ ປະຈຳປະເທດນັ້ນ ເພື່ອກວດກາຖືກຕ້ອງຄົບຖ້ວນ ພາຍໃຕ້ການກຳນົດເວລາ 15 ວັນ, ຈາກນັ້ນສະເໜີຕໍ່ກະຊວງຍຸຕິທຳ ໂດຍຜ່ານກະຊວງການຕ່າງປະເທດ ເພື່ອພິຈາລະນາກ່ອນນຳສະເໜີຕໍ່ລັດຖະບານ. ກໍລະນີບໍ່ມີສະຖານທູດ ຫຼື ກົງສຸນ ໃຫ້ສະເໜີຜ່ານກະຊວງການຕ່າງປະເທດຂອງ ສປປ ລາວ. ບົດທີສາມ ການເສຍສັນຊາດລາວ ແລະ ການປ່ຽນແປງສັນຊາດ. ສາເຫດທີ່ພາໃຫ້ເສຍສັນຊາດມີຈັກສາເຫດ? ຄືສາເຫດໃດແດ່? ຈົ່ງອະທິບາຍ. ຄຳຕອບມີຢູ່ສາມສາເຫດດັ່ງນີ້. ໜຶ່ງ, ການປະສັນຊາດ ແມ່ນການຕົກລົງໃຫ້ພົນລະເມືອງລາວປະສັນຊາດໄດ້ໂດຍການອະນຸມັດຈາກລັດຖະບານ, ແຕ່ຜູ້ຂໍປະສັນຊາດຈະບໍ່ໄດ້ຮັບອະນຸຍາດໃນກໍລະນີດັ່ງນີ້. ຍັງບໍ່ທັນໄດ້ປະຕິບັດພັນທະພົນລະເມືອງລາວຂອງຕົນຢ່າງຄົບຖ້ວນຕໍ່ອົງການຈັດຕັ້ງຂອງລັດ ຫຼື ສັງຄົມ ເຊັ່ນ ພາສີອາກອນ ຫຼື ພັນທະອື່ນ. ຜູ້ຂໍປະສັນຊາດລາວເປັນຜູ້ຖືກຫາ, ຈຳເລີຍ, ສານຕັດສິນລົງໂທດ, ຊຶ່ງຈະໄດ້ປະຕິບັດຄຳຕັດສິນນັ້ນ. ຖ້າວ່າປະສັນຊາດລາວຫາກຂັດກັບຜົນປະໂຫຍດ ຫຼື ຄວາມປອດໄພຂອງ ສປປ ລາວ. ຂໍ້ທີສອງນ້ອຍ ການປະສັນຊາດລາວຄືນ. ຂໍອະໄພ, ຂໍ້ທີສອງນ້ອຍ ການຖອນສັນຊາດລາວຄືນ ແມ່ນການຕົກລົງໃຫ້ຖອນສັນຊາດລາວໃຫ້ແກ່ບຸກຄົນທີ່ໄດ້ສັນຊາດລາວແລ້ວນັ້ນ ພາຍໃນກຳນົດ 5 ປີ ນັບແຕ່ວັນໄດ້ສັນຊາດລາວ, ອາດຖືກຖອນສັນຊາດລາວຄືນທັນທີຕາມການສະເໜີຂອງກະຊວງຍຸຕິທຳ ຖ້າເຫັນວ່າມີການກະທຳຜິດດັ່ງນີ້. ໄດ້ສັນຊາດລາວມາບໍ່ຖືກຕ້ອງຕາມກົດໝາຍ, ປະພຶດຕົນບໍ່ສົມກຽດສັກສີຂອງພົນລະເມືອງລາວ ເຊັ່ນ ການທໍລະຍົດຊາດ, ໄດ້ກໍ່ຄວາມເສຍຫາຍຕໍ່ປະເທດຊາດ. ການຖອນສັນຊາດລາວຄືນນັ້ນຈະບໍ່ພາໃຫ້ສັນຊາດເດີມຂອງຜົວ ຫຼື ເມຍ ແລະ ລູກຂອງຜູ້ກ່ຽວມີການປ່ຽນແປງ. ຂໍ້ທີສາມນ້ອຍ ການໄປຢູ່ຕ່າງປະເທດ. ບຸກຄົນໃດໄປຢູ່ຕ່າງປະເທດ 7 ປີໂດຍບໍ່ໄດ້ຮັບອະນຸຍາດ ຫຼື ການໄປຢູ່ຕ່າງປະເທດໂດຍໄດ້ຮັບອະນຸຍາດເກີນກຳນົດ ແລະ ບໍ່ຢູ່ໃຕ້ການຄຸ້ມຄອງຂອງສະຖານເອກອັກຄະລັດຖະທູດ ຫຼື ກົງສຸນໃຫຍ່ຂອງ ສປປ ລາວ ປະຈຳປະເທດນັ້ນ ແລະ ຂາດສາຍພົວພັນທາງດ້ານກົດໝາຍກັບລັດ ສປປ ລາວ ເກີນກຳນົດ 10 ປີ ກໍຈະເສຍສັນຊາດລາວ. ສັນຊາດຂອງເດັກ. ໃນກໍລະນີມີການປ່ຽນແປງສັນຊາດຂອງພໍ່ແມ່ ມີຈັກກໍລະນີ? ຈົ່ງອະທິບາຍ. ຄຳຕອບມີຢູ່ສາມກໍລະນີດັ່ງນີ້. ຂໍ້ໜຶ່ງນ້ອຍ ສັນຊາດຂອງເດັກຊຶ່ງພໍ່ ແລະ ແມ່ໄດ້ສັນຊາດລາວ. ຖ້າວ່າພໍ່ ຫຼື ແມ່ຫາກໄດ້ສັນຊາດລາວແລ້ວ, ແຕ່ອີກຝ່າຍໜຶ່ງບໍ່ມີສັນຊາດ, ເດັກທີ່ອາໄສຢູ່ໃນ ຫຼື ນອກດິນແດນຂອງ ສປປ ລາວ ຖືວ່າເປັນພົນລະເມືອງລາວ. ຂໍ້ທີສອງນ້ອຍ ສັນຊາດຂອງເດັກທີ່ໄດ້ເອົາມາເປັນລູກລ້ຽງ. ເດັກເປັນພົນລະເມືອງຕ່າງປະເທດ ຫຼື ເດັກບໍ່ມີສັນຊາດ, ເຊິ່ງພົນລະເມືອງລາວໄດ້ເອົາມາເປັນລູກລ້ຽງນັ້ນ, ກໍຖືວ່າເ ເປັນພົນລະເມືອງລາວ, ເດັກເປັນພົນລະເມືອງຕ່າງປະເທດ ຫຼື ເດັກເປັນຄົນບໍ່ມີສັນຊາດ, ຊຶ່ງພໍ່ລ້ຽງ, ແມ່ລ້ຽງ ເປັນພົນລະເມືອງລາວ, ອີກຜູ້ໜຶ່ງເປັນພົນລະເມືອງຕ່າງປະເທດ ຫຼື ຄົນບໍ່ມີສັນຊາດ ໄດ້ເອົາເດັກມາເປັນລູກລ້ຽງນັ້ນ ກໍຖືວ່າເປັນພົນລະເມືອງລາວຕາມການເຫັນດີຂອງພໍ່ ແລະ ແມ່. ຂໍ້ທີ 3 ນ້ອຍ, ສັນຊາດຂອງເດັກເປັນພົນລະເມືອງລາວ ໄດ້ເອົາໄປເປັນລູກລ້ຽງ. ເດັກເປັນພົນລະເມືອງລາວໂດຍພໍ່ລ້ຽງ, ແມ່ລ້ຽງ ເຊິ່ງເປັນພົນລະເມືອງຕ່າງປະເທດ ໄດ້ເອົາໄປເປັນລູກລ້ຽງນັ້ນ ຈະຮັກສາສັນຊາດລາວໄວ້. ເດັກນັ້ນຈະປະສັນຊາດລາວ ຕາມການຮ້ອງຂໍຂອງພໍ່ລ້ຽງ, ແມ່ລ້ຽງ. ເດັກເປັນພົນລະເມືອງລາວ ໂດຍແມ່ນພໍ່ລ້ຽງ, ແມ່ລ້ຽງເປັນຄົນບໍ່ມີສັນຊາດ ຫຼື ຜູ້ໜຶ່ງເປັນພົນລະເມືອງລາວ ແລະ ອີກຜູ້ໜຶ່ງເປັນພົນລະເມືອງທີ່ບໍ່ມີສັນຊາດ, ຂໍອະໄພ, ແລະ ຜູ້ໜຶ່ງເປັນຄົນທີ່ບໍ່ມີສັນຊາດ ໄດ້ເອົາເດັກໄປເປັນລູກລ້ຽງນັ້ນ ກໍຈະຮັກສາສັນຊາດລາວໄວ້. ບົດທີ 4 ການຕົກລົງການຈົດທະບຽນການມອບສັນຊາດ. ການຕົກລົງກ່ຽວກັບສັນຊາດແມ່ນການຕົກລົງແນວໃດ? ຄຳຕອບ, ແມ່ນການຕົກລົງໃຫ້ສັນຊາດລາວແກ່ຄົນຕ່າງປະເທດ ຫຼື ຄົນບໍ່ມີສັນຊາດ, ການຖອນສັນຊາດລາວຄືນຈາກຄົນທີ່ມີສັນຊາດແລ້ວ, ການໃຫ້ສັນຊາດລາວຄືນແກ່ຜູ້ທີ່ມີເຊື້ອຊາດລາວ ແລະ ການປະສັນຊາດຂອງພົນລະເມືອງລາວ ຕາມເງື່ອນໄຂທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສັນຊາດລາວ, ແມ່ນລັດຖະບານແຫ່ງ ສປປ ລາວ ເປັນຜູ້ຕົກລົງຕາມການສະເໜີຂອງກະຊວງຍຸຕິທຳ ໂດຍການຮ້ອງຂໍຂອງພົນລະເມືອງລາວ, ພົນລະເມືອງຕ່າງປະເທດ ແລະ ຄົນບໍ່ມີສັນຊາດ. ຄຳຖາມຂໍ້ທີ 2 ການຈົດທະບຽນສັນຊາດແມ່ນຈົດຢູ່ໃສ? ມີການຈົດທະບຽນແລ້ວ ແມ່ນໃຜເປັນຜູ້ຈັດພິທີມອບສັນຊາດ? ຄຳຕອບ, ພາຍຫຼັງທີ່ລັດຖະບານໄດ້ຕົກລົງໃດໜຶ່ງກ່ຽວກັບສັນຊາດແລ້ວ, ຜູ້ໄດ້ຮັບການຕົກລົງໃນແຕ່ລະກໍລະນີຕ້ອງໄປຈົດທະບຽນຢູ່ກະຊວງພາຍໃນ. ສຳລັບພົນລະເມືອງລາວຢູ່ຕ່າງປະເທດທີ່ໄດ້ຮັບອະນຸຍາດໃຫ້ປະສັນຊາດລາວແລ້ວນັ້ນ, ໄປຈົດທະບຽນຢູ່ສະຖານເອກອັກຄະລັດຖະທູດ ຫຼື ກົງສຸນໃຫຍ່ຂອງ ສປປ ລາວ ປະຈຳປະເທດນັ້ນ. ການມອບສັນຊາດແມ່ນອົງການປົກຄອງຂັ້ນແຂວງ, ນະຄອນຫຼວງ ເປັນຜູ້ຈັດພິທີມອບສັນຊາດຢ່າງເປັນທາງການ, ພາຍຫຼັງໄດ້ຈົດທະບຽນສັນຊາດ ໂດຍການເຂົ້າຮ່ວມຂອງຜູ້ຕາງໜ້າພະແນກຍຸຕິທຳ, ພະແນກພົວພັນຮ່ວມມືຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບ, ພະແນກພາຍໃນ, ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ນະຄອນຫຼວງ ແລະ ອົງການປົກຄອງທີ່ກ່ຽວຂ້ອງ. ບົດທີ 5 ອົງການຄຸ້ມຄອງ ແລະ ກວດກາວຽກງານສັນຊາດ. ຄຳຖາມຂໍ້ທີ 1 ອົງການໃດເປັນຜູ້ຄຸ້ມຄອງວຽກງານສັນຊາດ? ຄຳຕອບ, ລັດຖະບານເປັນຜູ້ຄຸ້ມຄອງວຽກງານສັນຊາດຢ່າງລວມສູນ, ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍມອບໃຫ້ກະຊວງຍຸຕິທຳຮັບຜິດຊອບໂດຍກົງ ແລະ ເປັນເຈົ້າການປະສານສົມທົບກັບກະຊວງປ້ອງກັນຄວາມສະຫງົບ, ກະຊວງການຕ່າງປະເທດ, ກະຊວງພາຍໃນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ອົງການປົກຄອງທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງ. ສິດ ແລະ ໜ້າທີ່ຂອງກະຊວງຍຸຕິທຳກ່ຽວກັບວຽກງານສັນຊາດມີຄືແນວໃດ? ຄຳຕອບ, ຄົ້ນຄວ້ານະໂຍບາຍ, ແຜນຍຸດທະສາດ, ກົດໝາຍ, ນິຕິກຳໃຕ້ກົດໝາຍກ່ຽວກັບວຽກງານສັນຊາດ ເພື່ອສະເໜີລັດຖະບານພິຈາລະນາ, ຜັນຂະຫຍາຍນະໂຍບາຍ, ຍຸດທະສາດ, ກົດໝາຍກ່ຽວກັບສັນຊາດ ເປັນລະບຽບການ, ເປັນແຜນໂຄງການອັນລະອຽດ ແລ້ວຈັດຕັ້ງປະຕິບັດ, ໂຄສະນາເຜີຍແຜ່ນະໂຍບາຍ, ຍຸດທະສາດ, ກົດໝາຍ ແລະ ລະບຽບການກ່ຽວກັບວຽກງານສັນຊາດ, ຄຸ້ມຄອງ, ຊີ້ນຳກວດກາ ການຈັດຕັ້ງປະຕິບັດກົດໝາຍ, ນິຕິກຳໃຕ້ກົດໝາຍກ່ຽວກັບວຽກງານສັນຊາດໃນຂອບເຂດທົ່ວປະເທດ, ແຕ່ງຕັ້ງຄະນະກຳມະການສຳພາດ, ຢືນຢັນຄວາມຖືກຕ້ອງດ້ານກົດໝາຍຂອງການຖືສັນຊາດລາວ, ຄົ້ນຄວ້າອອກແບບພິມຄຳຮ້ອງ, ສົມທົບກັບພາກສ່ວນທີ່ກ່ຽວຂ້ອງກ່ຽວກັບວຽກງານສັນຊາດ, ສະເໜີລັດຖະບານອອກຂໍ້ຕົກລົງໃຫ້ສັນຊາດລາວ, ການປະສັນຊາດລາວ, ການໃຫ້ສັນຊາດລາວຄືນ ຫຼື ການຖອນສັນຊາດລາວຄືນ, ສະຫຼຸບຕີລາຄາວຽກງານກ່ຽວກັບສັນຊາດລາວຕໍ່ລັດຖະບານເປັນປົກກະຕິ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຂໍ້ທີ 3 ສິດ ແລະ ໜ້າທີ່ຂອງກະຊວງປ້ອງກັນຄວາມສະຫງົບກ່ຽວກັບວຽກງານສັນຊາດມີຄືແນວໃດ? ຄຳຕອບ, ຜັນຂະຫຍາຍກົດໝາຍວ່າດ້ວຍສັນຊາດ ເປັນນິຕິກຳໃຊ້ກົດໝາຍໃນຂະແໜງຂອງຕົນ ແລະ ຈັດຕັ້ງປະຕິບັດ. ຄົ້ນຄວ້າມີຄຳເຫັນຢັ້ງຢືນຕໍ່ເອກະສານຂໍສັນຊາດ, ປະສັນຊາດ ແລະ ຂໍສັນຊາດລາວຄືນ, ຈົດທະບຽນສຳມະໂນຄົວ, ອອກບັດປະຈຳຕົວພາຍຫຼັງທີ່ລັດຖະບານໄດ້ຕົກລົງ ແລະ ໄດ້ຈົດທະບຽນການປ່ຽນແປງສັນຊາດ, ຕິດຕາມ, ກວດກາຊຸກຍູ້ຜູ້ທີ່ໄດ້ສັນຊາດລາວພາຍໃນເວລາ 5 ປີ ຫຼັງຈາກໄດ້ສັນຊາດລາວ, ຄຸ້ມຄອງ, ຊີ້ນຳ, ກວດກາ, ຕິດຕາມ ແລະ ສະຫຼຸບຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຊ້ກົດໝາຍກ່ຽວກັບວຽກງານສັນຊາດ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຂໍ້ທີສີ່ ສິດ ແລະ ໜ້າທີ່ຂອງກະຊວງການຕ່າງປະເທດກ່ຽວກັບວຽກງານສັນຊາດມີຄືແນວໃດ? ຄຳຕອບ, ຜັນຂະຫຍາຍກົດໝາຍວ່າດ້ວຍສັນຊາດ ເປັນນິຕິກຳໃຊ້ກົດໝາຍວຽກງານສັນຊາດ, ຄົ້ນຄວ້າມີຄຳເຫັນຢັ້ງຢືນຕໍ່ເອກະສານຂໍສັນຊາດ, ປະສັນຊາດ ແລະ ເອົາສັນຊາດລາວຄືນ, ຄຸ້ມຄອງຊີ້ນຳການຈົດທະບຽນການປະສັນຊາດຢູ່ຕ່າງປະເທດ, ຄຸ້ມຄອງຊີ້ນຳກວດກາການຈັດຕັ້ງປະຕິບັດກົດໝາຍ, ນິຕິກຳໃຊ້ກົດໝາຍກ່ຽວກັບວຽກງານສັນຊາດ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ມາຮອດນີ້ການນຳສະເໜີບົດຮຽນຂອງຂ້າພະເຈົ້າແມ່ນໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈທ່ານທີ່ໄດ້ຕິດຕາມ ແລະ ຢ່າລືມກົດຕິດຕາມ ແລະ ກົດກະດິ່ງໃນຊ່ອງຢູທູບ KKL Channel. ທ່ານຈະໄດ້ຮັບຄລິບໃໝ່ໆ ແລະ ບົດຮຽນດີໆ ສົ່ງແຈ້ງເຕືອນເຖິງມືຖືຂອງທ່ານ. ສຳລັບນັກຮຽນນັກສຶກສາຢາກໄດ້ໄຟລ໌ເອກະສານ ຫຼື ບຸກຄົນໃດຢາກໄດ້ໄຟລ໌ເອກະສານ ກະລຸນາຄອມເມັນໃຕ້ວິດີໂອນີ້.